ເຮົາຈະໄດ້ຍິນຕະຫຼອດວ່າລົງທຶນ ລົງທຶນ ແລະ ໃຜໆກໍຢາກເປັນນັກລົງທຶນ ແລ້ວເຮົາຍັງບໍ່ຮູ້ວ່າການລົງທຶນແມ່ນຫຍັງ ແລະ ເຮົາຈະໄດ້ເປັນນັກລົງທຶນໄດ້ຈັ່ງໃດ. ໃນຄລິບນີ້ເຮົາກໍຈະມາຮູ້ນຳກັນວ່າການລົງທຶນແມ່ນອີ່ຫຍັງ. ສຳລັບການລົງທຶນກໍຄືການເອົາເງິນ ຫຼືວ່າຊັບສິນໄປເຮັດໃນສິ່ງໃດສິ່ງໜຶ່ງ ເພື່ອໃຫ້ເກີດມູນຄ່າເພີ່ມໃນອະນາຄົດ. ຕົວຢ່າງວ່າເຮົາມີ 100,000 ເອົາໄປລົງທຶນອະນາຄົດໃຫ້ເພີ່ມຂຶ້ນເປັນ 150,000 ຫຼື 200,000 ອັນນີ້ເນາະ ເປັນການລົງທຶນ. ສຳລັບການລົງທຶນກໍຈະມີຫຼາຍຢ່າງ ບໍ່ວ່າຈະເປັນການລົງທຶນໃນຫຸ້ນ, ໃນຄຣິບໂຕ, ໃນທອງຄຳ ຫຼືວ່າໃນທຸລະກິດຕ່າງໆ ຫຼືວ່າອະສັງຫາລິມະຊັບ ກໍໄດ້ຄືກັນ. ສຳລັບທີໜຶ່ງກໍຄືການລົງທຶນໃນຫຸ້ນ ກໍຄືການເອົາທຶນຂອງເຮົາໄປຊື້ຫຸ້ນໃນບໍລິສັດໃດໜຶ່ງທີ່ເປີດຂາຍໃນຕະຫຼາດຫຼັກຊັບ. ຕົວຢ່າງ ໃນປະເທດລາວເຮົາກໍຈະມີຫຼາຍໆບໍລິສັດເນາະ ບໍ່ວ່າຈະເປັນທະນາຄານການຄ້າ ຫຼືວ່າບໍລິສັດໄຟຟ້າ ຫຼືວ່າບໍລິສັດນ້ຳມັນ ແລະ ຫຼາຍໆບໍລິສັດ ຫຼາຍໆທະນາຄານ. ເຮົາເອົາເງິນໄປຊື້ໃນລາຄາທີ່ຖືກ ແລ້ວເຮົາຂາຍໃນລາຄາທີ່ແພງ ອັນນີ້ກໍຈະເປັນການເກັງກຳໄລ ຫຼືວ່າເຮົາຫວັງເອົາຜົນກຳໄລຈາກເງິນປັນຜົນຂອງຫຸ້ນນັ້ນທຸກໆປີ. ອັນນີ້ຈະເປັນການລົງທຶນໃນຫຸ້ນ. ສຳລັບທີສອງ ຄືການລົງທຶນໃນຄຣິບໂຕ ຫຼືວ່າຄຣິບໂຕເຄີເຣນຊີ ກໍຄືເຮົາເອົາທຶນ ຫຼືວ່າເອົາເງິນຂອງເຮົາໄປຊື້ຫຼຽນຄຣິບໂຕໃດໜຶ່ງ ໂດຍສະເພາະຫຼຽນໃຫຍ່ໆທີ່ວ່າເຮົາຮູ້ຈັກກັນດີກໍຄື ບິດຄອຍ, ອີເທີຣຽມ, BNB ແລະ ຫຼາຍໆຫຼຽນ ແລະ ຫຼຽນມີມຕ່າງໆ ບໍ່ວ່າຈະເປັນເປເປດອດຄອຍ ຫຼືວ່າຈະເປັນຊີບະ ອັນນີ້ກໍຈະເປັນຫຼາຍໆ ອັນນີ້ຈະເປັນການຊື້ຄຣິບໂຕ ຫຼືວ່າເອີ້ນວ່າງ່າຍໆກໍຄືການເທຣດແບບສະປອດນັ້ນເອງ ຊື້ຫຼຽນເອົາໄວ້ ຊື້ໃນລາຄາຖືກ ເອົາໄວ້ຂາຍໃນລາຄາທີ່ແພງ ອັນນີ້ກໍຈະເປັນການລົງທຶນຄືກັນ ຫຼືວ່າເຮົາຈະມາໃຊ້ໃນການເທຣດແບບໄບນາຣີ ສະປອດ ຟໍເລັກ ແລ້ວຟິວເຈີ ອັນນີ້ກໍຈະເປັນຮູບແບບໜຶ່ງ. ເວົ້າງ່າຍໆຄືການເກັງກຳໄລໃນລາຄາທີ່ຖືກ ຂາຍໃນລາຄາທີ່ແພງ ກໍຄືການລົງທຶນໃນຄຣິບໂຕເຄີເຣນຊີ. ສຳລັບການລົງທຶນໃນຮູບແບບທີສາມ ກໍຄືການລົງທຶນໃນທອງຄຳ. ທອງຄຳກໍຄືເຮົາເອົາຕົ້ນທຶນຂອງເຮົາ ຫຼືວ່າເງິນຂອງເຮົາໄປຊື້ທອງຄຳເອົາໄວ້ໃນລາຄາຕອນນີ້ມັນລາຄາຖືກ ແລ້ວເກັບມູນຄ່າເອົາໄວ້ຂາຍໃນລາຄາທີ່ແພງ. ຕົວຢ່າງຕອນນີ້ລາຄາ 50 ລ້ານ ເຮົາເກັບເອົາໄວ້ຕອນລາຄາ 60 ລ້ານ ເຮົາກໍເອົາໄປຂາຍເນາະ ເອົາໄປຂາຍກໍຄືການເກັງກຳໄລ ຄືເປັນການລົງທຶນຄືກັນເນາະ. ສຳລັບການລົງທຶນໃນຮູບແບບທີສີ່ ກໍຄືການລົງທຶນໃນອະສັງຫາລິມະຊັບ. ສຳລັບອະສັງຫາລິມະຊັບ ທຸກຄົນກໍຈະຮູ້ວ່າຈະເປັນຊັບສິນທີ່ວ່າຄົງທີ່ ເຊັ່ນວ່າທີ່ດິນ ຫຼືວ່າເຮືອນນະ ຫຼືວ່າອາຄານຕ່າງໆ ເພື່ອມາປ່ອຍໃຫ້ເຊົ່າ ຫຼືວ່າເພື່ອເກັງກຳໄລກໍໄດ້. ຄືຕອນນີ້ລາຄາ 100 ລ້ານ ປີໜ້າຂຶ້ນໄປລາຄາ 200-300 ລ້ານ. ນີ້ກໍຈະເປັນການລົງທຶນໃນອະສັງຫາລິມະຊັບ ຫຼືວ່າຊື້ມາສ້າງຫ້ອງແຖວໃຫ້ເຊົ່າ ຫຼືຊື້ສ້າງໂຮງແຮມຫຍັງໃຫ້ເຊົ່າ ກໍຄືໄດ້ຄືກັນ. ນີ້ກໍຈະເປັນການລົງທຶນໃນອະສັງຫາລິມະຊັບ. ສຳລັບການລົງທຶນໃນຮູບແບບທີຫ້າ ກໍຄືການລົງທຶນໃນທຸລະກິດ. ລົງທຶນໃນທຸລະກິດກໍຄືເຮົາເອົາເງິນຂອງເຮົາໄປເປີດຮ້ານຄ້າ ຫຼືວ່າຊື້ສິນຄ້າມາຂາຍ ຫຼືວ່າເອົາເງິນຂອງເຮົາໄປຮ່ວມທຶນຮ່ວມຫຸ້ນກັບທີມງານ ຫຼືວ່າໝູ່ເພື່ອນໃນການຄ້າຂາຍສິນຄ້າໃດໜຶ່ງ ເພື່ອຫວັງຜົນກຳໄລຄືກັນ. ສະຫຼຸບແລ້ວ ການລົງທຶນແມ່ນການເອົາຕົ້ນທຶນ ເອົາເງິນຂອງເຮົາມາລົງທຶນເຮັດສິ່ງໃດສິ່ງໜຶ່ງ ເພື່ອຫວັງຜົນກຳໄລໃນອະນາຄົດ. ອັນນີ້ສະຫຼຸບງ່າຍໆເນາະ ເພື່ອເອົາທຶນຂອງເຮົາມາລົງທຶນ ເພື່ອຫວັງຜົນກຳໄລໃນອະນາຄົດ. ສຳລັບການລົງທຶນງ່າຍໆແບບນີ້ນີ້ເອງ. ໃຫ້ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ, ເພາະສະນັ້ນເຮົາຕ້ອງໄດ້ສຶກສາໃຫ້ດີກ່ອນທີ່ເຮົາຈະລົງທຶນ.